ປະໄວ້ໃຫ້ມັນແຫ້ງ. ນີ້ໄຟໄດ້ຈັບ. ວ້າວ ໂອ້ ແຊບ. ນີ້ພຽງໜູໂຕດຽວກໍສາມາດເຮັດໃຫ້ເຮົາມີຊີວິດຕໍ່ໄປໄດ້ອີກ 1 ວັນ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາມາເອົາຊີວິດລອດໃນປ່າກັນ. ຊິວ່າເອົາຊີວິດລອດກໍໜ້າຈະບໍ່ແມ່ນ ເນື່ອງຈາກວ່າ ເບິ່ງອຸປະກອນເຮົາກຽມມາ ໜຶ່ງ ສອງ ສາມ ສີ່ ສີ່ເປົາ ອຸປະກອນເນາະ ທີ່ເຮົາກຽມມາຄ່ອນຂ້າງຫຼາຍພໍສົມຄວນ. ເພາະສະນັ້ນອາດຈະບໍ່ແມ່ນການເອົາຊີວິດລອດ ແຕ່ວ່າການທີ່ມາກາງເຕັນ ຫຼືວ່າຫາປູຫາປາ ຫານົກຫາໜູແມ່ນຫຍັງ ແລ້ວກໍມາກິນຢູ່ປ່າເນາະ. ເຮົາມານຳກັນສອງຄົນກັບຕາກ້ອງເຮົານີ້ ອາຄາຍາມິເດີເນາະ. ໂອເຄ ຕອນນີ້ເຮົາຊິຫາບ່ອນທີ່ທຳເລໄດ້ແລ້ວນີ້ ຈຸດນີ້ເຮົາຊິກາງເຕັນເນາະ ກາງເຕັນ ແລ້ວກໍຊິໄປຫາແມ່ນຫຍັງກິນແຫຼະ. ແຕ່ວ່າກ່ອນອື່ນຕ້ອງຖາງອັນນີ້ອອກກ່ອນ ມາເລີຍ. ໂອເຄທຸກຄົນເນາະ ຕອນນີ້ເຮົາກໍກາງເຕັນເປັນທີ່ລຽບຮ້ອຍແລ້ວ ເຫັນບໍ່? ແລ້ວກໍຮູ້ສຶກວ່າໃກ້ມືດເຂົ້າມາແລ້ວເນາະ. ຂັ້ນຕອນຕໍ່ໄປທີ່ເຮົາຕ້ອງທຳກໍຄືໄປເອົາຟືນເນາະ ໄປເອົາຟືນມາປະຫຼາຍໆ ເພາະວ່າຊ່ວງນີ້ກໍເປັນຊ່ວງໜ້າໜາວເນາະ ຕ້ອງມີຟືນຫຼາຍໆ ເຖິງຈະລອດໄດ້ ເພາະວ່າຄ່ອນຂ້າງໜາວຕອນດຶກມາ. ໂອເຄ. ຫຼັງຈາກທີ່ເຮົາກຽມແມ່ນຫຍັງທຸກຢ່າງໝົດແລ້ວ ສິ່ງທີ່ຕ້ອງໄດ້ໄປເຮັດກໍຄືນີ້ ເຮົາຊິໄປໃສ່ກັບດັກໜູກັບດັກກະຮອກແມ່ນຫຍັງເນາະ ໄປໃສ່ໄວ້ ແລ້ວກະຕໍ່ໄປກໍຄືຊິໄປຫາປາ ເພາະວ່າໂຕນີ້ໜ້າຈະບໍ່ໄດ້ກິນຄືນນີ້ເນາະ ຫຼືວ່າເຜື່ອຟຸກໆມັນກໍຊິຖືກໂອ ຖ້າວ່າເຮົາໄປຢາມຕອນດຶກໄດ້ຫັ້ນນະ. ໂອເຄ ໄປໃສ່ກັບດັກກັນ ແຂ່ງກັບເວລາ ໄປ. ຄືຕອນນີ້ເຮົາຈະໃຊ້ບໍລິເວນໃກ້ໆແຄມນ້ຳ ເນື່ອງຈາກວ່າຕອນຄ່ຳແບບນີ້ມັນຈະຫາກິນແຄມນ້ຳຫັ້ນນະ ສຳລັບພວກໂຕໜູ ໜູຫວາຍ ໜູຫວາຍ ໜູໂຕໃຫຍ່ໆ ຫາງຍາວໆຫັ້ນເນາະ ເອີ້ນວ່າໜູຫວາຍ. ນີ້ ເຫຍື່ອຂອງເຮົາກໍຄືມັນຕົ້ນເດີ ມັນຕົ້ນ ມັນຕົ້ນ. ລະວັງມືໜ້ອຍໜຶ່ງເວລາໃສ່ກໍ ດຽວມັນຊິໜີບມື. ເຈັບໃດ໋. ບໍ່ແມ່ນເຈັບແຫຼະ ເຈັບໜັກແຫຼະ. ສິ່ງທີ່ຄວນລະວັງເດີ້. ໄປກ່ອນ. ຫຼັງຈາກທີ່ເຮົາໄປໃສ່ກັບດັກແລ້ວແລ້ວ ສິ່ງທີ່ເຮົາຕ້ອງເຮັດກໍຄືກໍ່ໄຟໄວ້ກ່ອນ ເພື່ອຕອນນີ້ຄືກັບດັກໂຕນັ້ນນະ ເພື່ອວ່າຊິກິນມື້ອື່ນເຊົ້າຫັ້ນນະ ອາຫານຂອງມື້ອື່ນເຊົ້າເນາະ. ແຕ່ວ່າບໍ່ແນ່ໃຈວ່າມັນຊິຖືກ 100% ບໍ່ ບໍ່ຮູ້ ແຕ່ວ່າຄ່ຳຄືນນີ້ຕ້ອງໄປຈັບປາກັນເນາະ ຈັບປູຈັບປາກັນເດີ້. ຕອນນີ້ກໍ່ໄຟໄວ້ ໜ້າໜາວແລ້ວພີ່ນ້ອງເອີຍ. ງານແມ່ໃຫຍ່ແນ່ນະວິ. ຫຼານຕູ ງານແມ່ໃຫຍ່ແນ່ນະວິ. ແປວ່າຫຍັງ? ໂອເຄ ທຸກຄົນ ໄດ້ເວລາໄປຫາກິນແລ້ວເດີ້ເນາະ. ຄືນນີ້ໄປຫາປາ ແລ້ວກໍດຽວເຮົາຊິເບິ່ງ ໃນລະຫວ່າງໄປຫາປາ ແລ້ວກໍຊິຢາມກັບດັກໄປນຳເນາະ. ຖ້າວ່າຖືກ ເຮົາກໍຊິປ່ຽນເອົາເຫຍື່ອນີ້ໃສ່ອີກ. ເຮົາກໍມີເຫຍື່ອກຽມແລ້ວນີ້ ມັນຕົ້ນ ມັນສຳປະຫຼັງ. ນີ້ໄປເລີຍ ຫາອາຫານ. ເຄື່ອງເຮົາເອົາປະພີ້ໝົດ ເບິ່ງໄວ້. ໄປ. ເອົາເຂົ້າໄປ ໂອ້ ເຂົ້າໄປໃນນີ້ແລ້ວ. ປາ ປາກັ້ງ. ໂອ້ ອ້າ ປາກັ້ງຢູ່ນີ້. ຮະ? ໃສ່ ໃສ່. ໂອ້ ຕົວນ້ອຍຊື່ໆເນາະ ຕົວນ້ອຍກໍເອົາເນາະ. ອາຫານໝາກສວນ ອາຫານໝາກສວນ. ໂອ້ຍ ອາຫານໝາກສວນ ອາຫານໝາກສວນ. ນີ້ ໄດ້ເສີຍ. ເອີ ກິນຢູ່ປ່າ ກິນຫຍັງກໍແຊບ ແມ່ນບໍ່? ແມ່ນບໍ່? ເພາະວ່າເຮົາກິນຍາມຫິວ. ບໍ່ຫິວແລ້ວບໍ່ຕ້ອງກິນ. ຫິວແລ້ວຈຶ່ງກິນ. ໂອ້ ຕາຍແລ້ວ ເຫັນບໍ່? ເຫັນແຕ່ຫາງ ເຫັນບໍ່? ອ້າວ ບໍ່ຮູ້ ບໍ່ຮູ້ ຍົກເລີຍ. ເອີ ອ້າຍຍົກກໍໄດ້. ເຂົ້າໄປໃນແລ້ວ. ໂອ້ ເປັນຮູ ມີຮູຫວາ? ໂອ້ ໂຄດໃຫຍ່ ມະຫາໂຫດເລີຍ. ປາໂຄດໃຫຍ່ ປາໂຄດ. ໂອ້ ກິນຮູ. ໂອ້ ບໍ່ໄດ້ ປາ. ເອີຍ ປູ ປູ ປາ. ເປັນປາດ້ວຍ. ທຸກຄົນ ຕອນນີ້ເຮົາກໍກັບມາຢູ່ອັນຕູບຂອງເຮົາແລ້ວ. ຊິວ່າຕູບກໍບໍ່ແມ່ນ ມັນເປັນເຕັນ. ເຮົາໄປຫາອາຫານມາ ແລ້ວກໍຕອນນີ້ບັນຍາກາດເດິກໆ ປະມານ 10 ໂມງແລ້ວ ເຮົາຕ້ອງເຮັດອາຫານກິນ. ເຮົາຊິສານແຕະເຮັດເປັນຫິ້ງ ຕັກອັນແມ່ນຫຍັງ ຕັກປາ ເຮັດປາແຫ້ງເນາະ ຄູເນາະ. ແລ້ວກໍເຮົາຊິເຮັດເຂົ້າຫຼາມກິນມື້ນີ້ນະ. ໂອເຄ ລຸຍກັນ ຫິວແຮງລະ. ຕອນນີ້ຊິເຮັດຫຍັງສະຄູ? ຊິເຮັດເຂົ້າຫຼາມ. ຊິເຮັດເຂົ້າຫຼາມເດີ້. ຄື ນີ້ຄືໝໍ້ທຳມະຊາດ ແມ່ນບໍ່? ນີ້ ໝໍ້ທຳມະຊາດ. ໄປຫຼັງເຂົ້າກັນ. ໄປ. ບັນຍາກາດໂຄດໄດ້ ໜ້າໜາວ ໜ້າໜາວປະມານນີ້ແຫຼະ. ໜ້າໜາວນີ້ເໝາະແກ່ການໄປກາງເຕັນນອນພູນອນປ່າແບບນີ້. ນີ້ເຮົານອນໃກ້ສາຍນ້ຳ ຊ່ວງນີ້ໃກ້ໜ້າຝົນແລ້ວ ຮັບປະກັນຄວາມປອດໄພແນ່ນອນ. ວິທີເຮັດເຂົ້າຫຼາມ ກ່ອນອື່ນຕ້ອງເອົາໃບຕອງອັນໜຶ່ງຍັດໃສ່ໃນ ແລ້ວກໍຈຶ່ງເອົາເຂົ້າສານໃສ່ໃນຫັ້ນ ແລ້ວກໍເອົານ້ຳໃສ່. ມັນຈະເປັນໝໍ້ທຳມະຊາດ. ໝໍ້ທຳມະຊາດ. ເຂົ້າຫຼາມ ເຂົ້າຫຼາມ. ໂອ້ ນີ້ຄືບັ້ງເຂົ້າຫຼາມເດີ. ຮຽບຮ້ອຍ. ໝໍ້ທຳມະຊາດ. ໝໍ້ທຳມະຊາດ. ບໍ່ເວົ້າຫຍັງແຫຼະ. ຫັ້ນແຫຼະ ນີ້ປາຂອງເຮົາເດີ ໄດ້ຫຼາຍເຕີບ. ວ້າວ ກິນບໍ່ໝົດແລ້ວ ຫຼາຍສຸດໆເລີຍ. ມາເບິ່ງ ນີ້ ເບິ່ງ ເອົາມືອອກເບິ່ງ ມີແຕ່ປາແຊບໆ ອະໂຫຼຍ. ເອົາມືອອກ ມີຫຼາຍປາ. ອັນນີ້ຊິເຮັດຫຍັງສະກູ? ດຽວຊິປີ້ງກິນ ແລ້ວກະຊິຍ່າງແຫ້ງ ເພື່ອຊິກິນມື້ຕໍ່ໄປ. ແຕ່ວ່າໃນຄືນນີ້ຄືເຮົາຊິກິນງ່າຍໆກ່ອນ ເພາະວ່າຢາກນອນແຮງ ຫິວເຂົ້າແຮງ. ທາເກືອກ່ອນ ກ່ອນອື່ນນະ. ກ່ອນອື່ນແມ່ນທາເກືອ. ດຽວຊິປີ້ງໂຕໃດອ້າຍ? ໂຕນີ້ບໍ່? ໂຕນີ້ບໍ່? ມີຫຼາຍຊະນິດປາເດີ. ອັນນີ້ສາວຄູຊິເລືອກເອົາໂຕອັນຊິປີ້ງນີ້. ແມ່ນ. ນີ້ບໍ່? ຊິເລືອກເອົາໂຕແຊບໆມາປີ້ງ. ໂອ້ ຫຼາຍເນາະ. ແມ່ນ ຫຼາຍ. ອັນນີ້ປີ້ງບໍ່? ນີ້ເດ້. ນີ້ ເຮົາຈະປີ້ງແຕ່ໂຕມັນ ແຕ່ວ່າໂຕແຊບໆກິນ ໂຕໃຫຍ່ ໆ. ແລ້ວກໍອັນນີ້ ນີ້ຄືເຮົາຊິຕາກແຫ້ງ ທາເກືອໄວ້ລະ. ທາ ປີ້ງປາ ປີ້ງປາແລ້ວກໍເຂົ້າຫຼາມເຮົາ ນີ້. ຮູ້ວ່າຊິເປັນກິນບໍ່? ນີ້ຄືເຂົ້າຫຼາມເຮົາ ໄໝ້ໝົດ ໄໝ້ຕົວນັ້ນມັນຊື່ໆ ແຕ່ວ່າທາງໃນມັນກໍບໍ່ໄດ້ໄໝ້. ນີ້ ເຮົາກໍຈະໄດ້ເຂົ້າໜ້າຕາແບບນີ້. ມາພີ້ ເອົາມາພີ້ ເອົາຍັງມີອັນໜຶ່ງ ພີ້ໆ ເອົາຜ່າຕົວນີ້ກ່ອນ. ເອົາໝົດຕົວນີ້ກໍຄ່ອຍຜ່າເນາະ ເນາະ. ນີ້ຈະໄດ້ໜ້າຕາເຂົ້າແບບນີ້ເລີຍເບິ່ງ. ບໍ່ວ່າຊິສຸກບໍ່? ໂອ້ ເກີນສຸກ. ວ້າວ ໄໝ້ໝົດແລ້ວ ຈົນແຂງແລ້ວນີ້ ເຫັນບໍ່? ໂອ້ ໂອ້ ຕາແຊບ. ນີ້ຄືເຂົ້າ. ວ້າ ອັນນີ້ຄືເຂົ້າກຳເດີ ເຂົ້າກຳມາເຮັດເຂົ້າຫຼາມ. ນີ້ປູ ນີ້ຈະເປັນປູ ເອີຍ ປາ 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 ຫອມເວີຍ ລອງຊິມຈັກບາດເດີ. ແຊບແມ່ນບໍ່? ສຸດ ໆ. ວ້າວ ປາຂອງເຮົາ. ລ້າງມືກ່ອນ. ໄດ້ມັນໜ້ອຍນີ້ນະ ນະ ເງິນມາຈາກ ນຶກຈັ່ງ ນ້ຳເນົ່າມັນຍັງອະລ່ອຍນະ. ຄືເນາະ ແບບຮັບຮູ້ໄດ້ຂອງປາທຳມະຊາດເນາະ. ລືມໃຫ້ອາຊວນມານຳຢູ່ເນາະ ກໍເຄື່ອງຫຼາຍ ພໍຂີ້ຄ້ານແບກມັນ. ມັນຄືຢູ່ໝົດອະ. ຄັກເນາະ. ເຮົາຊິເຮັດບ່ອນຍ່າງປາກັນເດີ ຍ່າງປາ ເຜີໆ ມື້ອື່ນໄດ້ຮອກໄດ້ໜູ ເຮົາກໍຊິຍ່າງພ້ອມອີກເນາະ ຄູເນາະ. ໂດຍ. ໜາວ ແຕ່ວ່ານອນບໍ່ໄຫວ ຈັ່ງໃດຄ່ອຍນອນ. ຍ່າງປາ ຍ່າງປາ ມັນແຫ້ງຫວາ? ແມ່ນ. ບໍ່ແມ່ນນີ້ມັນຊິໜາວ. ແມ່ນ ເພາະວ່າເຮົາບໍ່ມີຕູ້ເຢັນເດ້ນີ້. ມີຍ່າງເອົາແບບນີ້ ຍ່າງໆ ແລ້ວກໍຊິເອົາໃບຕອງປົກເທິງໆເດີ. ຄືຕອນແລກເຮົາວ່າຊິບໍ່ຍ່າງແລ້ວ ຢ້ານມັນຊິໄໝ້ຕອນເຮົານອນເຜີຫຼັບໄປຫັ້ນນະ. ແຕ່ວ່າໜ້າຈະບໍ່ເປັນສັງແຫຼະ ເຮົາເຮັດສູງໜ້ອຍໜຶ່ງ ແລ້ວກໍປະໄວ້ໃຫ້ມັນແຫ້ງ. ນີ້ໄຟໄດ້ໃຈຂະໜາດເດີ. ຄືເຮົາຊິເອົາໃບຕອງປົກໄວ້ເນາະ ເວລາຄວັນຂຶ້ນມາແລ້ວ ຄວັນມັນບໍ່ສາມາດອອກໄດ້ ແລ້ວມັນຊິເຮັດໃຫ້ມັນແບບວ່າແຫ້ງໄວ. ນີ້ຄືພູມປັນຍາຂອງຊາວບ້ານເຂົາ. ໂອເຄ ຕອນນີ້ເຮົາສາວຄູງ່ວງ ຊິນອນກ່ອນເດີ. ຮູ້ສຶກວ່າມີອັນ ໝອກ ໝອກຕົກຫຼາຍ. ໂອເຄ ນອນ ນອນ ນອນກັນ. ໂອເຄ ນີ້ມີຜ້າຫົ່ມຜືນດຽວ ແລ້ວກະໝອນໃນຄືນນີ້ ເປ້ຜູກນອນຫັ້ນນະ ສອງຄົນ. ສະບາຍດີຕອນເຊົ້າ ຕອນນີ້ເຮົາກໍລ້າງໜ້າລ້າງຕາເປັນທີ່ຮຽບຮ້ອຍແລ້ວ. ຕື່ນສວຍໜ້ອຍໜຶ່ງ ເນື່ອງຈາກວ່າໜາວແຮງ ໂອ້ໂຫ ບໍ່ໄຫວ ໜາວ ແລ້ວກໍນອນເດິກ. ມື້ຄືນນີ້ເຮົານອນເກືອບວ່າຕອນຕີ 2 ນະ ກໍເລີຍວ່າຕື່ນສວຍເນາະ. ຕອນນີ້ມາເບິ່ງໄຟເຮົາ ດັບໝົດແລ້ວ ເຫັນບໍ່? ແລ້ວກໍສິ່ງທີ່ເຮົາຕ້ອງໄດ້ລຸ້ນກໍຄື ພີ້ ປາເຮົາ ປາເຮົາວ່າມັນໄໝ້ບໍ່? ວ້າວ ວ້າວ ພໍດີແຫ້ງ ພໍດີແຫ້ງເລີຍ ກິນໄດ້ເລີຍສາວຄູ. ນີ້ເບິ່ງພີ້ ກິນໄດ້ເລີຍ ແຫ້ງໝົດແລ້ວ. ນີ້ ໂອ້ ນີ້ ກິນໄດ້ເລີຍ. ໂອເຄ ຕອນນີ້ເຮົາຊິໄປໃສ? ໄປຢາມກັບດັກ ໄປຢາມກັບດັກຂອງເຮົາກ່ອນ. ກ່ອນອື່ນເນາະ ນີ້ ປະໄວ້ກ່ອນ ກັບມາເອົາດັງໄຟແລ້ວກິນເຂົ້າ. ໄປລຸ້ນໂຕອັນກັບດັກກ່ອນ ມາ. ໂອ້ ຖືກບໍ່? ບໍ່ຖືກ. ມັນເປັນແບບວ່າເຫຍື່ອຂອງມັນນີ້ມັນເປັນຕົວເກົ່າ ນີ້ມັນເປັນຕົວເກົ່າ ຕົວເຮົາຂຸດໄວ້ໄດ້ 2-3 ວັນກ່ອນ ແລ້ວກໍໜ້າຈະບໍ່ກິນ. ນີ້ໄດ້ຫຼາຍເລີຍ ແຕ່ວ່າຢ່າງໜ້ອຍກໍໄດ້ປາ ກິນປາກິນປູເດ້. ສົງໄສເຫຍື່ອມີບັນຫາ. ນີ້ໆ ລະວັງເດີ ຢຽບອັນນີ້. ສົງໄສເຫຍື່ອມີບັນຫາ. ບໍ່ຖືກ ບໍ່ຖືກ. ອ້າວ ໄດ້ເສີຍ. ວ້າວ. ນີ້ພຽງໜູໂຕດຽວກໍສາມາດເຮັດໃຫ້ເຮົາມີຊີວິດຕໍ່ໄປໄດ້ອີກ 1 ວັນ. ເພາະສະນັ້ນເຮົາຊິໄດ້ຕ້ອງເອົາໂຕນີ້ໄປເຜົາກິນ. ເອົາ ພໍດີມັນກັດຢູ່ນີ້. ເຜົາຫຍັງ? ເຜົາໜູ. ນີ້ ອັນນີ້ຊິເອົາໄວ້ ຊິເອົາໝົກ. ຕອນນີ້ຍ່າງແຫ້ງແລ້ວຊິໝົກອີກ. ວ່າສາວຄູຢາກກິນໝົກ ແລ້ວກະທີ່ເຫຼືອກໍເອົາກັບໄປໃຫ້ບັກສວນ. ເອົາກັບໄປບັກສວນກັບແມວ ແລ້ວກໍນີ້ ບັກສວນໃຫຍ່ເລີຍ. ດຽວເຮົາຊິເອົາປາແຫ້ງອັນນີ້ມາໝົກໃສ່. ຕອນນີ້ຄືເຮົາເກັບຜັກກູດມາແລ້ວ. ນີ້ ຜັກກູດຂອງເຮົາ ກໍຊິໝົກໃສ່. ນີ້ໃບຕອງ ໃບຕອງຈິງຊິວ່າ ໄໝ້ໝົດ. ໄດ້ເວລາກິນເຂົ້າແລ້ວບໍ່? ໄດ້ເວລາກິນເຂົ້າແລ້ວເດີ. ບໍ່ຮູ້ວ່າໝົກຂອງເຮົາສຸກບໍ່ນີ້? ໃຫ້ຊິບໍ່ສຸກອະ. ປູນະເຈົ້າ ແລ້ວກະນີ້ ປີ້ງໜູ ປີ້ງໝູປ່າ ໝູປ່າ ບໍ່ແມ່ນໝູປ່າ ແລ້ວກະໝົກປາແຫ້ງສາຄູ ແລ້ວກໍອັນນັ້ນຕົວຫຍັງ? ตัวอะไรไม่รู้ จิ๋วจัง ຫອມເລີຍ. ໂອ້ ກໍຕົວສຸກນີ້ ໂອ້ ຂອງແທ້ ຂອງແທ້ນີ້ຫວ່າ. ເດີ ກິນເຂົ້ານຳກັນເດີພີ່ນ້ອງ. ອັນນັ້ນແມ່ນຫຍັງອະ? ແມ່ນຫຍັງອັນນັ້ນ? ເຂົ້າຫຼາມ ເຂົ້າຫຼາມ ເອົາໄວ້ແຕ່ມື້ຄືນແລ້ວນີ້ນະ. ເຂົ້າຫຼາມທີ່ເຮົາເຜົາໄວ້ແຕ່ມື້ຄືນນີ້. ຕົວນີ້ນີ້ຢ້ານນ້ຳບໍ່ພໍນະ ເພາະວ່າອ້າຍເອົາທອກນ້ຳຖິ້ມຫຼາຍຢູ່ ຢ້ານບໍ່ສຸກ. ສຸກຢູ່ ສຸກຢູ່. ເຂົ້າຫຼາມນີ້ເສຍສາຄູເອົາອອກມາເບິ່ງ. ໃນລະຫວ່າງທີ່ເຮົາກຽມກິນເຂົ້າ ນີ້ພວກປາຄໍ່ ປາກ້າງ ກົບ ແມ່ນຫຍັງບໍ່ແຫ້ງ ເຮົາກໍຍ່າງໄວ້ຄືເກົ່າ ຕາກແຫ້ງໄວ້ຄືເກົ່າ. ໂອ້ ຄືຫຍັງລະ? ຄືຫຍັງ? ໂອ້ ແດງໆລະ ຈຶ້ມໆລະ. ເຂົ້າກາມ ເຂົ້າກາມ ເຫັນໜ້ອຍໜຶ່ງລະ. ໂອ້ ແດງເລີຍ ແດງເລີຍ. ວ້າວ ເອົາຫັກເບິ່ງ ຂອງເຄິ່ງໃສ່ພີ່ເບິ່ງ. ກຳມະການເຄິ່ງໜຶ່ງ ກຳມະການເຄິ່ງໜຶ່ງ ແບ່ງເຄິ່ງ ແບ່ງເຄິ່ງ. ໂອ້ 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 ສີມື ພໍດີສຸກນີ້. ສີມືໃຜ ສີມືໃຜ? ສີມືຂ້ອຍ ສີມືຂ້ອຍວັນນີ້. ວ້າວ ໂອ້ ແບ່ງເຄິ່ງ ກຳມະການເຄິ່ງໜຶ່ງ. ໂອ້ຍ ປາຫຍັງລະ? ປາຫຍັງນະ? ໂອ້ຍ ໂອ້ ຫອມສຸດ ຫອມມາກໆເລີຍ. ນີ້ ເບິ່ງ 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 ອັນນີ້ ໜ້າກິນເປົ່າ? ລະມືເຕັມເລີຍ. ໂອ້ ໜ້າກິນເລີຍ. ມາ ສຽງດຽວພໍແລ້ວ. ຫຼັງຈາກກິນເຂົ້າແລ້ວ ເຮົາກໍຕ້ອງມ້ຽນເຄື່ອງມ້ຽນຂອງກັບບ້ານກັນເດີ. ເປັນຈັ່ງໃດ? ນີ້ 2 ວັນ 1 ຄືນ ສຸດຍອດໄປເລີຍ ປ່ຽນບັນຍາກາດຄືດີໆເນາະ. ໜາວ ມັນກໍແບບດີອີກແບບເດ້ ດີຢູ່ອີກແບບ ຢູ່ແບບບໍ່ຄິດອີ່ຫຍັງເລີຍ. ງານແມ່ໃຫຍ່ແນ່ນະວິ. ເຕັນຂອງເຮົາກຳລັງຊິໝັ້ງ. ໂອເຄ ທຸກຄົນ ໄດ້ເວລາກັບບ້ານກັນແລ້ວ. ນີ້ຖືວ່າເປັນຄລິບທີ່ມານອນປ່າ ມາຫາກິນ ແລ້ວກໍມາຫາເຮັດອາຫານມີຫຍັງກິນຢູ່ໃນປ່ານີ້ແຫຼະ. ຖືວ່າເປັນທຣິບແບບຄວາມຊົງຈຳໃນໜ້າໜາວປີນີ້. ດຽວຕໍ່ໆໄປກໍໜ້າຈະມີ ເນື່ອງຈາກວ່າໜ້າໜາວແບບນີ້ເໝາະແກ່ການກາງເຕັນນອນຢູ່ປ່າ ຈິບນ້ຳຊາຊິວໆເດີ. ໂອເຄ ທຸກຄົນ ຖ້າໃຜເຂົ້າມາໃໝ່ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ ແລ້ວກໍຢ່າລືມກົດຕິດຕາມທັງຊ່ອງຂອງອັນ ອາຄາຍາມິ ອາຄາຍາມິ ຕາກ້ອງເຮົານຳເດີ. ເປັນທັງຕາກ້ອງ ເປັນທັງພັນລະຍາ. ສະບາຍດີ.